ປະທານ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຮຸ່ນທຳອິດຂອງການປະຕິວັດລາວ ໄດ້ຮ່ວມກັບຜູ້ນຳອື່ນໆ ນຳພາພາລະກິດການຕໍ່ສູ້ປົດປ່ອຍປະເທດຊາດອອກຈາກແອບປົກຄອງຂອງຈັກກະພັດຕ່າງດ້າວ, ແມ່ນຜູ້ນຳທີ່ມີນ້ຳໃຈຮັກຊາດອັນສູງສົ່ງ, ເສຍສະຫຼະທຸກສິ່ງທຸກຢ່າງ, ອຸທິດສະຕິປັນຍາ ແລະ ກຳລັງວັງຊາຢ່າງບໍ່ຮູ້ອິດຮູ້ເມື່ອຍ, ຄຽງບ່າຄຽງໄຫຼ່ກັບປະທານໄກສອນ ພົມວິຫານ ແລະ ຜູ້ນຳຄົນອື່ນໆ ຈັດຕັ້ງນຳພາຂະບວນການປະຕິວັດລາວໄດ້ເຕີບໃຫຍ່ຂະຫຍາຍຕົວ, ຍາດໄດ້ຜົນສຳເລັດຢ່າງມີໄຊ ແລະ ນຳພາປະເທດຊາດກ້າວຂຶ້ນຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ຜົນງານຄຸນງາມຄວາມດີອັນໃຫຍ່ຫຼວງ ແລະ ຄຸນສົມບັດອັນສູງສົ່ງຂອງປະທານ ຄຳໄຕ ສີພັນດອນ ແມ່ນເປັນແບບຢ່າງອັນໃສແຈ້ງໃຫ້ແກ່ຄົນຮຸ່ນຫຼັງ ໃນການສຶກສາຮ່ຳຮຽນ ແລະ ນຳເອົາໄປໝູນໃຊ້ເຂົ້າໃນຊີວິດຕົວຈິງ ໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ.